ໄປຮອດໄປເຖິງນີ້ພີ່ນ້ອງເນາະ. ບັດແລ້ວເຮົາຊິໄປຖ່າຍໃຫ້ FC ໄດ້ເບິ່ງເນາະພີ່ນ້ອງເນາະ ວ່າຊິເປັນແນວໃດທາງບ້ານເຂົາເຈົ້າເນາະ ຄືບ້ານເຮືອນຂອງເຂົາເຈົ້າເນາະພີ່ນ້ອງເນາະ. ໂອເຄພີ່ນ້ອງ let's go ໄປເລີຍເນາະ. ຕອນນີ້ເຮົາຈະໃກ້ຊິມາຮອດແລ້ວພີ່ນ້ອງ ເຂົາເອີ້ນວ່າຊົນເຜົ່າອາເຮີບໍ ປະມານນີ້ແຫຼະພີ່ນ້ອງ FC ເນາະ. ໂອເຄພີ່ນ້ອງເນາະ ດຽວເບິ່ງບັນຍາກາດຂອງໝູ່ບ້ານ ແບບວິວງາມມາເລີຍ. ເຂົາຢູ່ຕາມດ່ານຫີນ ແບບຄືສະໄໝບູຮານ ເຂົາຢູ່ຫາກິນຕາມປ່າຕາມດົງພີ່ນ້ອງເອີຍເນາະ. ເຂົາເຈົ້າວ່າຫາກິນຕາມທຳມະຊາດແຫຼະເນາະ. ແຕ່ໃນຄ່ຳຄືນນີ້ເຮົາຈະຫານອນແຖວນີ້ແຫຼະ ແຕ່ວ່າເຮົາຈະໄປຖ່າຍໃຫ້ FC ໄດ້ເບິ່ງກ່ອນເນາະ ຮອດນີ້ເນາະພີ່ນ້ອງເນາະ. ບັນຍາກາດເຫັນບໍ່ພີ່ນ້ອງ? ໂອ້ໂຫ ໄປພີ່ນ້ອງ ບ້ານເຂົາວ່າປະມານຍັງ 11 ຫຼັງຄາເຮືອນເດ້ພີ່ນ້ອງ ບ້ານເຮືອນຊ່ອງຂອງເຂົາເຈົ້າເນາະ ພີ່ນ້ອງເນາະ. ໄປພີ່ນ້ອງ ຂ້ານ້ອຍຊິພາ FC ໄປເບິ່ງເນາະ ເຂົາເປັນແນວໃດ ເພາະວ່າບ້ານນີ້ເຂົາ ສະໄໝກ່ອນເຂົາເຈົ້າເຮັດເຂື່ອນເນາະ ເຂົາເຈົ້າສ້າງເຂື່ອນແລ້ວເຂົາເຈົ້າຈັດສັນໃຫ້ ແຕ່ເຂົາບໍ່ຍອມອອກໄປບາດນີ້ເນາະ ຍັງປະມານ 11 ຫຼັງຄາເຮືອນ ເຂົາເຈົ້າບໍ່ຍອມອອກໄປ ແລ້ວເຂົາເຈົ້າຊິຢູ່ນີ້ພີ່ນ້ອງ ເຂົາເຈົ້າເວົ້າເນາະ. ບ້ານເຮືອນເຂົາເຈົ້າກໍບໍ່ໄດ້ໃຫຍ່ພີ່ນ້ອງເອີຍ ເປັນແບບເຂົາມຸງດ້ວຍຫຍ້າພີ່ນ້ອງເນາະ ຄືສະໄໝແຕ່ກີ້ນະພີ່ນ້ອງເນາະ. ໂອ້ໂຫ ພີ່ນ້ອງ ນີ້ເຖິງແລ້ວພີ່ນ້ອງ. ປ້າ ບັນຍາກາດ ໂອ້ ເຂົາມີຄົນຕຶກເບັດນຳເດ້ພີ່ນ້ອງ. ອັນນີ້ເຂົາເຈົ້າຈຸໄປຫາປານີ້ເນາະ ນີ້ ໂອ້ໂຫ ສວຍງາມອີ່ຫຼີ. ເຂົາຢູ່ໃກ້ດ່ານຫີນເນາະ ງາມອີ່ຫຼີເດ້. ທີ່ເຂົາຢູ່ເນາະ ດ່ານຫີນ ມີອັນນັ້ນ ໂອ້ໂຫ ມີເຮືອເຂົາເຈົ້າ ພີ່ນ້ອງ. ໂອ້ໂຫ ປ້າໂທ້ ດ່ານຫີນນີ້ໂຄດງາມອີ່ຫຼີ. ຄືບັນຍາກາດເນາະພີ່ນ້ອງ. ສະບາຍດີ ສະບາຍດີ. ຖ່າຍຄລິບໄດ້ບໍ່ຢູ່ບ້ານນີ້? ເອົາ ພີ່ນ້ອງ ນີ້ຄືບັນຍາກາດທີ່ໝູ່ບ້ານທີ່ເຮົາຈະຕາມຫາມາດົນແລ້ວພີ່ນ້ອງເນາະ. ນີ້ໝູ່ຄູ່ເຮົາຈະໄປ ທີມງານຂອງເຮົາພີ່ນ້ອງ FC ເນາະ. ໂອ້ໂຫ ມີມ້າ ມີເຂົາເຈົ້າລ້ຽງເປັດລ້ຽງໄກ່ເດ້ພີ່ນ້ອງເອີຍ ຢູ່ປ່າຢູ່ດົງເນາະ. ຊິ ເຂົາຢູ່ໃກ້ກັບແຄມນ້ຳ ປາກນ້ຳເຂື່ອນ ເຂື່ອນນ້ຳເນາະພີ່ນ້ອງເນາະ FC ເນາະ. ຄືບັນຍາກາດຂອງໝູ່ບ້ານນີ້ກໍຈະຊິປະມານນີ້ແຫຼະ ໂຄດງາມອີ່ຫຼີພີ່ນ້ອງເນາະ ເນາະພີ່ນ້ອງເນາະ. ເອົາ ຈະໄປບັນຍາກາດ ຈະໄປເບິ່ງບ້ານເຮືອນຂອງເຂົາເຈົ້າເນາະ. ຂ້ານ້ອຍຈະໄປແຕ່ພີ້ກ່ອນ ແຕ່ເຮືອນຫຼັງນີ້ກ່ອນເນາະພີ່ນ້ອງເນາະ FC ເນາະ. ໄປ ຈະໄປເບິ່ງກັນເລີຍ. ນີ້ຄືບັນຍາກາດເນາະພີ່ນ້ອງເນາະ ທີ່ເຮົາມາແຕ່ພຸ້ນເມື່ອກີ້ນີ້ເນາະ ເນາະ ພຸ້ນ. ໂອເຄພີ່ນ້ອງ ມີເປັດມີໄກ່. ໂອ້ ລືມຊື້ ບໍ່ໄດ້ຊື້ຂະໜົມມາ. ອັນນີ້ຈະເປັນບ້ານເຮືອນຂອງເຂົາເຈົ້າເນາະພີ່ນ້ອງເນາະ. ອັນນີ້ຈະເປັນບ້ານເຮືອນຂອງພີ່ນ້ອງຊົນເຜົ່າເຮົາເນາະ. ເຂົາເຈົ້າວ່າ ຕາມທີ່ເຂົາເວົ້າເນາະພີ່ນ້ອງເນາະ ເພາະວ່າເຂົາຈັດສັນໃຫ້ເຮືອນໃຫ້ຢູ່ ແຕ່ວ່າເຂົາບໍ່ຍອມອອກເນາະ. ເຂົາເຈົ້າຈະຍອມຢູ່ທີ່ນີ້ເນາະ ເຂົາເຈົ້າຈະບໍ່ຍອມໄປຢູ່ບ່ອນທີ່ເຂົາຈັດສັນໃຫ້. ເປັນໝູ່ບ້ານທີ່ລັບແລ ບໍ່ມີໄຟ ບໍ່ມີອີ່ຫຍັງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປພີ່ນ້ອງ ເຮົາຈະມາເລາະເບິ່ງທົ່ວເນາະພີ່ນ້ອງ. ອັນນີ້ຄືບັນຍາກາດ ເຮົາມາແຕ່ພຸ້ນເດ້ເມື່ອກີ້ນີ້ພີ່ນ້ອງເອີຍ ຮະ ເນາະພີ່ນ້ອງເນາະ. ນີ້ຄືບັນຍາກາດເບິ່ງບ້ານເຮືອນຂອງເຂົາເຈົ້າພີ່ນ້ອງ FC ເນາະພີ່ນ້ອງເນາະ. ນີ້ຄືບັນຍາກາດທີ່ເຮົາມາຫາປາເມື່ອກີ້ນີ້ ແຕ່ຄົນມາຫາປາຫຼາຍພີ່ນ້ອງ ຢູ່ໃກ້ປາກເຂື່ອນ ເຫັນບໍ່? ໂອ້ ເບິ່ງບ້ານເຮືອນຂອງເຂົາເຈົ້າພີ່ນ້ອງ ເຫັນບໍ່? ນີ້ພີ່ນ້ອງ ເຫັນບໍ່ນີ້? ພີ່ນ້ອງເນາະ ເອົາພີ່ນ້ອງ ເບິ່ງ ຈະເປັນໝູ່ບ້ານທີ່ລັບແລທີ່ສຸດເນາະພີ່ນ້ອງ. ເຮົາຈະເບິ່ງ ເຂົາເຈົ້າວ່າປະມານ 11 ຫຼັງຄາເຮືອນເນາະພີ່ນ້ອງເນາະ. ພີ່ນ້ອງ ເຂົາເຈົ້າບໍ່ຢູ່ບໍ່? ໂອ້ຍ ຂໍໂທດຂໍອະໄພເດີ ມາຖ່າຍຢູທູບ ຄົນຢູ່ບໍ່ເຮືອນ? ເຂົາເຈົ້າບໍ່ຢູ່ພີ່ນ້ອງເນາະ. ນີ້ຄືບ້ານເຮືອນຂອງເຂົາເຈົ້າເນາະ. ບັນຍາກາດຂອງໝູ່ບ້ານ ເຫັນບໍ່? ຄືບ້ານອັນນີ້ແບບ ຖ້າບໍ່ແມ່ນວ່າເຮົາແຕ່ງເລື່ອງ ບໍ່ແມ່ນວ່າໃຫ້ຊວນເຂົາເຈົ້າ ເປັນບ້ານຄົນຈິງ ບ້ານຄົນເດ້ພີ່ນ້ອງ FC ທາງຝັ່ງໄທເອີຍ. ຖ້າພີ່ນ້ອງບໍ່ເຄີຍໄປເນາະ ຖ້າຜູ້ໃດຢາກໄປກໍສົນໃຈທັກຫາ ແລ້ວກະເຮົາຊິແນະນຳວິທີໄປເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປ ເຮົາຈະເຂົ້າໄປໃນ ໝູ່ບ້ານເນາະພີ່ນ້ອງເນາະ. ອັນນີ້ຄືໝູ່ບ້ານເຂົາເຈົ້າ ທີ່ເຂົາເຈົ້າໄປເນາະພີ່ນ້ອງເນາະ ທີ່ເຂົາເຈົ້າເຮັດ. ໂອເຄ ແລະບ້ານນີ້ເປັນບ້ານທີ່ເຂົາໃຫ້ອອກໄປຢູ່ນຳໝູ່ນຳຄູ່ຢູ່ພຸ້ນ ແຕ່ເຂົາເຈົ້າຈະບໍ່ອອກໄປເນາະ ແລະເປັນບ້ານທີ່ເຂົາບໍ່ຍອມອອກ ບໍ່ຍອມໄປໃສ ຢູ່ໃນນີ້ແຫຼະເນາະ ພີ່ນ້ອງ. ຫາຈະມາເລາະສຳພາດເຂົາເຈົ້າເນາະ ຈັກໜ້ອຍເນາະ ເນາະ. ໂອເຄພີ່ນ້ອງ ໂອເຄພີ່ນ້ອງ ໄປພີ່ນ້ອງ ເຮົາຈະມາຫາ. ໂອ້ ເຂົາເຈົ້າລ້ຽງໄກ່ເດ້ພີ່ນ້ອງເອີຍເນາະ ຍັງມີໄກ່ມີຄົບ. ໂອ້ ຄືແບບສະໄໝບູຮານ ເຫັນແລ້ວຄິດຮອດອະດີດຕອນຍັງນ້ອຍໆ ພີ່ນ້ອງເນາະ ພີ່ນ້ອງເນາະ. ຕອນຍັງນ້ອຍໆ ເຮົາກໍ ບ້ານເຮືອນຂອງເຮົາກໍແບບນີ້ແຫຼະພີ່ນ້ອງ ຄິດຮອດຕອນຍັງນ້ອຍ ຄິດຮອດຕອນແຕ່ກີ້ພີ່ນ້ອງເນາະ. ທີ່ເຮົາຈະໄປເບິ່ງເນາະ ທີ່ໝູ່ບ້ານຊົນເຜົ່າ ວ່າຈະເປັນແນວໃດພີ່ນ້ອງ FC ເນາະ. ໂອ້ໂຫ ພີ່ນ້ອງ ເປັນໝູ່ບ້ານທີ່ບໍ່ມີຫຍັງ ສຽງນົກສຽງກາ ບໍ່ມີໄຟ ບໍ່ຮູ້ຈັກອິນເຕີເນັດ ບໍ່ຮູ້ຈັກອີ່ຫຍັງພີ່ນ້ອງເນາະ. ຄືແບບເປັນບ້ານທີ່ແບບເຂົາເຈົ້າບໍ່ຍອມອອກໄປສູ່ໂລກພາຍນອກຫຼາຍກວ່າເນາະ ເຂົາຈະມັກຢູ່ກັບທຳມະຊາດພີ່ນ້ອງເນາະ. ຈະໄປເບິ່ງ ອັນນີ້ຄືບ້ານເຮືອນຂອງເຂົາເຈົ້າເນາະ ແຕ່ເຂົາເຈົ້າວ່າເຫິງໆ ກໍເທື່ອໜຶ່ງ ເຂົາເຈົ້າອອກໄປໃນເມືອງເນາະ ໄປຊື້ເກືອແປ້ງນົວ ເຂົາເຈົ້າ ຕາມທີ່ເຂົາເຈົ້າເວົ້າດອກ ເຮົາກໍບໍ່ຮູ້. ຖ້າຄັນເວລາຂັບຄາຂະໝັງຕ່າງໆ ເຂົາກໍຕ້ອງໃສ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ໄປ ເຮົາຈະໄປເລາະໜຶ່ງພຸ້ນ ບ່າວຈອຍເຮົາຍ່າງໄປແລ້ວພີ່ນ້ອງເນາະ. ເບິ່ງເຮືອນເຂົາເຈົ້າ ຫາຍາກແລ້ວພີ່ນ້ອງ ສະໄໝຍຸກຄຸມື້ນີ້ທີ່ເຮືອນ ໃຊ້ເວລາເຮືອນແບບນີ້ເນາະພີ່ນ້ອງເນາະ. ໄປ ບ່າວຈອຍເຮົາ ເພິ່ນມາຫຍັງພີ່ນ້ອງ. ໂອ້ ໂອ້ໂຫ ໄກ່ນີ້ເບິ່ງເຮືອນ ປາໂທ້ພີ່ນ້ອງ ແຜງໂຊລາເຊວອີກ. ສະບາຍດີ ບັນຍາກາດຂອງບ້ານເນາະພີ່ນ້ອງເນາະ. ອັນນີ້ກໍປິດປະຕູ. ໂອ້ ໂອ້ໂຫ ພີ່ນ້ອງ ປໍ ຄັກອີ່ຫຼີເນາະ ຄິດຮອດຕອນຍັງນ້ອຍໆ ເຮົາໄປລ້ຽງງົວແຫຼະ ເປັນດ່ານຫີນແບບນີ້ແຫຼະພີ່ນ້ອງ. ຕອນນ້ອຍໆ ດ່ານຫີນແບບນີ້ແຫຼະ ໄປລ້ຽງງົວ ສຽງງົວ ສຽງອັນນັ້ນ. ບໍ່ໄດ້ເມືອພຸ້ນແລ້ວບໍ່? ເມືອແລ້ວ. ຫາປາມ່ວນ ເມືອກໍເມືອ. ບັນຍາກາດຂອງບ້ານພີ່ນ້ອງ ພີ່ນ້ອງ ບັນຍາກາດ ຢູ່ໃສ ປາກເຂື່ອນ ໄກເຕີບບໍ່ຕອນນີ້? ປະມານບໍ່ໄກປານໃດ. ໂອ້ໂຕ ດ່ານຫີນ ສຸດຍອດຫຼາຍພີ່ນ້ອງ. ມາໃຫ້ພີ່ນ້ອງ ເພິ່ນມາມີເຂົ້າສານ ຈັກຊິພໍຫຼືບໍ່ເດ້. ຫຸງກິນຄືກັນ ເຂົ້າເຈົ້າ ເຈົ້າເປັນເຂົ້າເຈົ້າ ເຮົາຫຸງກິນ ນີ້ໄດ້. ຖ່າຍຄລິບໄດ້ບໍ່? ໂອເຄພີ່ນ້ອງ ຖ່າຍຄລິບໄດ້ບໍ່? ເພິ່ນ ນີ້ພີ່ນ້ອງ ສຸດຍອດຫຼາຍ. ອ້າວ ພີ່ນ້ອງ ຜູ້ໃຫ້ແມ່ເຖົ້ານັ້ນນະ ໄປເບິ່ງພີ່ນ້ອງ ພໍດີເລີຍລະ ບັນຍາກາດ ຫຸງ ຫຸງເອົາແບບເຂົ້າເຈົ້ານີ້ແຫຼະ ມັນເປັນອາຫານເສີມ ມັນເປັນເຂົ້າເຈົ້າ. ເຂົາເຈົ້າມາແຕ່ທາງໃດ? ແຕ່ສະຫວັນນະເຂດ. ມາຫາປາ. ມາແບ່ງກິນເອົາ. ບັນຍາກາດຂອງພີ່ນ້ອງເນາະ ປໍ ເອົາພີ່ນ້ອງ ໂອ້ໂຫ ສຸດຍອດຫຼາຍພີ່ນ້ອງ. ອັນນີ້ບ້ານເຮືອນຂອງເຂົາເຈົ້າເນາະພີ່ນ້ອງເນາະ ຄືບັນຍາກາດທີ່ເຂົາເຈົ້າ ເອົາກາເຟຫວາ ໂອ້ ເຮົາບໍ່ຮູ້ນະ ແຕ່ວ່າມີຜູ້ໜຶ່ງຫັ້ນນະວ່າຍັງມີຄົນຢູ່ ແວ່ເບິ່ງ. ຄືບັນຍາກາດຍັງມີບ້ານຄົນຢູ່ເນາະ ຄັນວ່າເຫິງໆ ເມືອເທື່ອໜຶ່ງແຫຼະຢູ່ພຸ້ນເນາະ. ບໍ່ໄດ້ເມືອເລີຍ. ບໍ່ຍອມເມືອບໍ່? ເມືອແລ້ວບໍ່ໄດ້ກິນຫຍັງເນາະ. ເອີ ໜໍ່ໄມ້ກາຍເປັນຂຶ້ນພູຂຶ້ນຜາບໍ່ໄດ້ນີ້. ບໍ່ທັນໝູ່ ບໍ່ທັນໝູ່ເນາະ. ມັກເລີຍເດ້ແມ່ ບັນຍາກາດແບບນີ້ ຄິດຮອດຕອນຍັງນ້ອຍໆ ເຮົາໄປລ້ຽງງົວ ແບບປ່ອຍງົວ ແລ້ວກະຢູ່ແບບນີ້ຫັ້ນນະ. ຈອດເທິງແລ້ວນີ້ຈັ່ງບໍ່ໄປ. ໂດຍ ນີ້ຄືບັນຍາກາດຂອງບ້ານພີ່ນ້ອງເນາະ. ເສັ້ນທາງແບບວ່າຊິຮອດເສັ້ນທາງໃຫຍ່. ໂອ້ໂຫ ກໍເຄິ່ງມື້ພຸ້ນລະ. ໂອ້ ຄັນໄປແຕ່ເຊົ້າແລ້ວມັນ 12 ໂມງຍັງຮອດ. ຍ່າງໄດ໋ ຍ່າງ. ກໍສົມຄວນຢູ່ ໄກຢູ່ ໄກເຕີບເດ້ເນາະ. ບໍ່ ແຕ່ເກົ່າ ຕັ້ງແຕ່ເກົ່າກໍຢູ່ນີ້ບໍ່? ແຕ່ເກົ່ານະກະ ແລ້ວມັນຖ້ວມແລ້ວເນາະ ແລ້ວຂຶ້ນມາຢູ່ດ່ານຫີນນີ້. ມັນກໍບໍ່ໄດ້ດົນເດ້ເນາະ. ໂອ້ ປະມານລິບປາຍຮອດອັນທາງດຳ 2003. ໂອ້ ພໍ່ເຖົ້ານີ້ບໍ່ທັນແລ້ວ ເຂົ້ານຳເບິດລະ. ພໍ່ເຖົ້າກັບຜົວແມ່ເຖົ້ານັ້ນລະບໍ່? ພີ່ນ້ອງ ບັນຍາກາດ ໂອ້ ກັບໄປເບິ່ງໄຮ່ເຂົ້າກ່ອນອັນນີ້ກ່ອນ. ໂດຍ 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 ຂອບໃຈ ຂອບໃຈ. ທາງໄຮ່ທາງສວນບໍ່ໄດ້ໃຫ້ມັນຕົ້ນບໍ່? ເຂົ້າບໍ່ພໍ ເຂົ້າ. ໂດຍ ສະບາຍດີພໍ່. ໂດຍ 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 ສະບາຍດີ. ສະບາຍດີ ແຂງແຮງຢູ່ພໍ່ເຖົ້າ? ໂດຍ ອາຍຸຈັກປີລະ? ໂອ້ ໂຄດວິວເບິ່ງບ້ານເຮືອນຂອງເຂົານີ້ພີ່ນ້ອງເນາະ ເຫັນບໍ່? ແປວ່ານີ້ມັນກະເດີນບໍ່ຮອດຕົວນີ້ລະ. ເມືອບໍ່ຮອດລະ. ບໍ່ພື້ນໂຕຕານີ້ມັນກະເດີນບໍ່ໄປໄກໄດ້ແລ້ວ. ບໍ່ໄປ ເຮົາເລີຍຊິບໍ່ຮູ້ລະ. ແສງຕາໄປໄກບໍ່ໄດ້ແລ້ວລະ ບໍ່ຮູ້ວ່າ ຊິບໍ່ຮູ້. ກໍບໍ່ແມ່ນຊິຊໍລູກຊໍຫຼານ ບໍ່ຈື່ແລ້ວ. ແບບວ່າເຮົາເຮັດໄຮ່ເຮັດນາເນາະ. ໂອ້ຍ ໄຮ່ນາຊິແລ້ວລະ ລູກຫຼານນະ. ໂອ້ ຊິຄືວ່າ ບັນຍາກາດ ລູກຫຼານບັກຂະຍາວ ເບິ່ງໃສ່ປາກໃສ່ຄໍ ກະແມ່ນຢູ່. ຢ້ານເພິ່ນ ມີສັນຍານບໍ່? ວ່າເຂົາໄວ້ເຮັດບໍ່? ຢ້ານອະນຸລັກເພິ່ນ. ກະເວົ້າຕາມມີແຫຼະ ອັນນີ້ນັ້ນ ອັນຄັນກະບໍ່ຄັນ ເຮົາວ່າຍິນເພິ່ນ ສັນຍານຫຼັກຫ້າເດ້ພີ່ນ້ອງ. ເຈົ້າຢູ່ແບບນີ້ລະ ທາງປ່າທາງດົງລະ ເຈັບຫົວໄດ໋ພໍ່ເຖົ້າເອີຍ. ອັນນ່າ ແລ້ວຂະຫຍາດແຕ່ວ່າປູກມັນຕົ້ນກັບເສື້ອມອງ. ໂດຍ ໂດຍ ໂດຍ. ໄດ້ປາແລ້ວໄປຂາຍບໍ່ ຫຼືວ່າເຂົາມາຮັບເອົາ? ກະຂາຍກໍ ເຂົາມາຮັບເອົາຢູ່ທີ່ວ່າເອົາໄປຂາຍ? ເອົາໄປຂາຍແຫຼະ ຫຼັກ 20 ພຸ້ນແຫຼະມາເອົາ. ຂາຍຫຼັກ 20. ແຕ່ ໂອ້ ຢູ່ຫຼັກ 20 ພຸ້ນແຫຼະມາຮັບ. ແຖວນີ້ຂາຍຢູ່ຫຼັກ 20 ນີ້. ແຄມ ເພິ່ນວ່າດິນໄທຄອຍ ເຈົ້າຢູ່ນີ້ແຫຼະ ມີເຄື່ອງໄປດ້ວຍແຫຼະ ສົ່ງຫາໄທຄອຍ. ສະແດງວ່າຂຶ້ນກັບແຂວງບໍລິຄຳໄຊແມ່ນບໍ່? ໂດຍ. ບໍ່ແມ່ນບໍ່ ຂຶ້ນກັບຄຳມ່ວນ. ບໍ່ ບໍ່ແມ່ນ. ແຕ່ເຂົາຍ້າຍບ້ານໃໝ່ແລ້ວ ຂຶ້ນກັບຄຳມ່ວນ. ໂອ້ ກາຍວ່າຈຸຢູ່ອັນຈັດສັນຊິກະເຂົ້າຄຳມ່ວນກໍ ແຕ່ເພິ່ນແບ່ງດຽວນະ ຄ້າຍທະຫານ ຄ້າຍນຳມຽນນີ້ເດ້. ໂດຍ ໂດຍ. ໂຕພໍ່ເຖົ້າກໍໄປຟັງໄດ້ ເພິ່ນແບ່ງດຽວ. ໂດຍ. ແບ່ງຕາດິນດຽວນະ ແຂວງປາກຊັນກັບແຂວງຄຳມ່ວນເຮົານີ້. ໂດຍ. ແບ່ງດຽວລະ. ແຕ່ເກົ່າລະບ້ານ ຊື່ບ້ານສົບເຮຍຢູ່ນີ້. ບັດນີ້ເຂົາໄປຕັ້ງຢູ່ພຸ້ນໃນບ້ານສົບເຮຍເນາະ. ຢູ່ພຸ້ນນະ ຢູ່ໂຕບ້ານສົບເຮຍແທ້ໆ ລະມັນມີແຕ່ນ້ຳແຕ່ໃນແຫຼະ ເຄຍມາພີ້ເລີຍ. ກໍບໍ່ໄດ້ຫຼາຍເດ້ພີ່ນ້ອງ. ບ້ານເຈົ້າສົບເຮຍພຸ້ນລະນ້ຳ ນ້ຳຊິຖ້ວມ. ແຕ່ເກົ່າຊິກໍເປັນຫ້ວຍນ້ອຍ ຫ້ວຍນັ້ນມັນກໍສະບາຍເນາະ. ກາຍແຕ່ເກົ່າຊິເວົ້າຄືລະ ເວົ້າສູ່ ເວົ້າຄືອົງ. ປີໃດວ່າເຂົາຕັ້ງເຂື່ອນນີ້? ປີໃດເຂົາຕັ້ງເຂື່ອນ? 2003 ບໍ່. ຄັກອີ່ຫຼີເວີຍ ເບິ່ງ ເຂົາໄປເລາະຖ່າຍພີ່ນ້ອງ ບັນຍາກາດ ພີ່ນ້ອງ ບໍ່ຢາກໄປໄກຫຼາຍເດັກນ້ອຍ ແລ້ວເຂົາເຈົ້າບໍ່ໄດ້ນຸ່ງຊົງ ຈັກໜ້ອຍມັນຊິແບນຢູທູບຂ້ອຍນະ ຂ້ອຍຫຼັບເລີຍເທື່ອໜຶ່ງນະ. ໂອ້ໂຫ ພີ່ນ້ອງ ໃນທີ່ສຸດເຮົາກະໄດ້ເຈີເຂົາເຈົ້າ ເຈີບ້ານທີ່ເປົ້າໝາຍທີ່ເຮົາຢາກໄປ ໄປຫາປາ ແລ້ວກະເຫັນເຂົາເຈົ້າວ່າມີບ້ານຢູ່ນີ້ເນາະ ເບິ່ງພີ່ນ້ອງ ອັນນີ້ຄືບັນຍາກາດເນາະ. ໄປພີ່ນ້ອງ ໂອເຄພີ່ນ້ອງ ຈະໄປເລາະທົ່ວບ້ານເຂົາເຈົ້າເນາະພີ່ນ້ອງເນາະ. ນີ້ ໂອ້ ຢ່າໄດ້ເນາະພີ່ນ້ອງເນາະ. ອັນນີ້ຄືບ້ານເຮືອນຂອງເຂົາເຈົ້າ ບ້ານເຮືອນແທ້ໆເລີຍພີ່ນ້ອງເອີຍ. ຖ້າພີ່ນ້ອງ FC ຢາກໄປເນາະ ກໍສາມາດຕິດຕໍ່ເຮົາກໍໄດ້ ເຮົາຊິປະສານງານ ຫຼືຜູ້ທີ່ພາເຮົາໄປ ໄປຫາປາເລີຍພີ່ນ້ອງເນາະ ຫາກິນເລີຍເນາະ. ຕ້ອງໃຊ້ເວລານອນຄືນໜຶ່ງໄດ໋ຈຶ່ງຮອດ. ໂອ້ໂຫ ນີ້ຄືເລົ້າເຂົ້າພີ່ນ້ອງເນາະ ເນາະ ພີ່ນ້ອງເນາະ ໃຊ້ເວລາ 4 ຊົ່ວໂມງ ເຮົາຈະໄປຮອດເບິ່ງບ້ານເຮືອນຂອງເຂົາເຈົ້າ. ເຂົາເຈົ້າບໍ່ໄດ້ເມືອໃສໄດ໋ ເຫັນບໍ່ນີ້ພີ່ນ້ອງ. ປູ ໄປພີ່ນ້ອງ ໂອເຄພີ່ນ້ອງເນາະ. ເມື່ອກີ້ນີ້ເຮົາບໍ່ໄດ້ແຈກຫຍັງພີ່ນ້ອງ ແຈກເຂົ້າ ເຂົ້າສານເນາະ ເຂົ້າເຈົ້າ. ມີຜູ້ໃຫຍ່ໃຈດີເພິ່ນໜຶ່ງ ເຮົາເອົານຳເພິ່ນ ແລ້ວກໍເລີຍມາແຈກຕໍ່. ຖ້າເຮົາມີໂອກາດໄດ້ມາອີກ ມື້ໜ້າເຮົາຈະມີຂອງຝາກຂອງຕ້ອນໃຫ້ FC ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ນີ້ຄືບ້ານເຮືອນຂອງເຂົາເຈົ້າ ແບບບັນຍາກາດແບບນີ້ ແບບຍາກແລ້ວພີ່ນ້ອງເອີຍ ທີ່ເຮົາຈະເຫັນ ອັນນ່າ ບັນຍາກາດທີ່ເຮືອນທີ່ແບບນີ້ ຄືສະໄໝບູຮານ ບູຮານພີ່ນ້ອງເນາະ. ໂອເຄພີ່ນ້ອງເນາະ ໂອ້ ນີ້ເຫັນບໍ່ ຄິດຮອດເນາະ ຄິດຮອດຕອນຍັງນ້ອຍໆ ເຮົາກໍແບບນີ້ແຫຼະພີ່ນ້ອງເອີຍ ທີ່ເຮັດເຮືອນ ເຮັດໄຮ່ ເຮັດສວນ ເຮັດນາເຮືອນເຮົາເຂົາເຈົ້າຕອນແຕ່ກີ້ເນາະ. ເຂົາມຸງດ້ວຍນີ້ພີ່ນ້ອງ ໂອ້ໂຫ ພີ່ນ້ອງ ເຫັນບໍ່ນີ້ ຜູ້ ພີ່ນ້ອງ ອັນນີ້ຄືບັນຍາກາດເນາະ. ໄປພີ່ນ້ອງ ເຮົາຈະເລາະທົ່ວໆບ້ານເຮືອນຂອງເຂົາເຈົ້າພີ່ນ້ອງເນາະ. ອັນນີ້ຄືຊ່ອງ ໂອເຄພີ່ນ້ອງ ຝາກພີ່ນ້ອງໄປກົດຕິດຕາມຊ່ອງເນັດບ່າວພູໄທເພິ່ນເດີ ເພິ່ນກໍມານຳດຽວນີ້ແຫຼະເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດສົດໆຮ້ອນໆເລີຍພີ່ນ້ອງເອີຍ. ໂອ້ ເລື່ອງຈິງເດ້ນີ້ ເຂົາເຈົ້າຢູ່ອີ່ຫຼີເດ້ພີ່ນ້ອງ ຕາມປ່າຕາມດົງ ບໍ່ມີໄຟ ບໍ່ມີອິນເຕີເນັດ ບໍ່ມີແບບຕັດສູ່ໂລກພາຍນອກເນາະ ເນາະພີ່ນ້ອງເນາະ ເຫັນບໍ່? ໂອ້ໂຫ ພີ່ນ້ອງ ແບບນີ້ຖືວ່າສຸດຍອດອີ່ຫຼີ ບໍ່ໄດ້ຫຼາຍຫຼັງເດ້ພີ່ນ້ອງເນາະ. ແຕ່ວ່າເພື່ອເຮົາຈະໄດ້ມາກໍດົນໆເທື່ອໜຶ່ງພີ່ນ້ອງ ເຮົາກໍໄດ້ຍິນເຂົາເຈົ້າວ່າມີບ້ານ ເຮົາກໍຢາກລອງເບິ່ງຊື່ໆເນາະ ໃນເມື່ອເຮົາມີໂອກາດໄປຫາກິນເນາະ ໄປນອນປ່ານອນດົງຕາມທຳມະຊາດແບບນີ້ ກໍໄດ້ເຫັນ. ໂອເຄພີ່ນ້ອງ ໄປພີ່ນ້ອງ ເຮົາຈະໄປເລາະທົ່ວອ້ອມແອ້ມບ້ານເຂົາເຈົ້າເນາະ ປະມານຫ້າຫົກເຈັດຫຼັງຄາເຮືອນນັ້ນແຫຼະພີ່ນ້ອງເອີຍ. ເຂົາຢູ່ຕາມດານຫີນ ເຫັນບໍ່? ໂອ້ໂຫ ເຂົາມີຮອດງົວຄວາຍລ້ຽງໄດ໋ພີ່ນ້ອງ ເຫັນບໍ່? ຄອກງົວ ນີ້ ອັນນີ້ເຮືອນຫຼັງໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ບັນຍາກາດທີ່ເຮົາມາມື້ນີ້ ພາລະກິດຂອງເຮົາເນາະພີ່ນ້ອງເນາະ. ໂອເຄພີ່ນ້ອງ ທີ່ບັນຍາກາດທີ່ເຮົາໄປພີ່ນ້ອງ. ໂອເຄພີ່ນ້ອງ ຈະໄປ ໂອ້ໂຫ ເບິ່ງເຮືອນນີ້ພີ່ນ້ອງ ເຮືອນຕົວຈິງນີ້ພີ່ນ້ອງເອີຍ ເລື່ອງຈິງນີ້ນະ. ເອົາພີ່ນ້ອງເນາະ ເນາະ ຄືບັນຍາກາດຂອງບ້ານເຮືອນຂອງເຂົາເຈົ້າຊິປະມານນັ້ນແຫຼະ. ອັນນີ້ຈະເປັນເຂື່ອນເນາະ ເຂື່ອນເຂົາເຈົ້າ ແຕ່ກີ້ເຂົາເຈົ້າວ່າເຮືອນເຂົາເຈົ້າຢູ່ພຸ້ນ ຢູ່ໃນນ້ຳຫັ້ນ ແຕ່ວ່າມັນຢູ່ນີ້ເນາະ. ໄປພີ່ນ້ອງ ຈະມາເບິ່ງເຮືອນເພິ່ນ ອັນນີ້ກໍເຮືອນເພິ່ນເນາະ. ໂອ້ຍ ພີ່ນ້ອງ ເສຍດາຍເຮົາເອົາຂອງຝາກຂອງຕ້ອນນ້ອຍຫັ້ນນະ ເຮົາບໍ່ຄິດວ່າເຮົາຊິມາຮອດນີ້ເນາະ ເນາະ. ເຮົາມີເຂົ້າສານເອົາມາກິນສອງ ສີ່ ຫ້າຖົງ ແຕ່ວ່າເຮົາກໍເລີຍເອົາມາໃຫ້ຊຸເພິ່ນກິນຊະ. ໂອ້ໂຫ ຄົນບໍ່ຢູ່ເດ້ເຮືອນຫຼັງນີ້ພີ່ນ້ອງ. ໂອ້ໂຫ ເພິ່ນຢູ່ບໍ່ ຫຼືບໍ່ຢູ່? ໄປພີ່ນ້ອງ ສ່ວນຫຼາຍເຂົາເຈົ້າຢູ່ເຮືອນເນາະ ນອນເນາະ. ໂອ້ ບໍ່ຢູ່ແລ້ວ ເພິ່ນໄປຫາກິນແລ້ວພີ່ນ້ອງເອີຍເນາະ. ເຮືອນ ເຫັນບໍ່ພີ່ນ້ອງ? ອັນນີ້ຄືບັນຍາກາດເນາະ ໂອ້ ພີ່ນ້ອງ ອັນນີ້ພີ່ນ້ອງຊົນເຜົ່າເຮົາທີ່ເຂົາຢູ່ໃນດົງໃນປ່າເນາະ ຕັດສູ່ໂລກພາຍນອກອີ່ຫຼີໃດ໋ພີ່ນ້ອງເອີຍເນາະ ເນາະພີ່ນ້ອງເນາະ. ໂອ້ ແຕ່ສ່ວນຫຼາຍອາຊີບເຂົາເຈົ້າແມ່ນຫາປາໃນຕາມເຂື່ອນພີ່ນ້ອງເນາະ ຫາປາແລ້ວຂາຍປານີ້ແຫຼະ ເຂົາເຈົ້າມາຊື້ເຫິງໆເທື່ອໜຶ່ງ ເຂົາເຈົ້າອອກໄປຊື້ ເອີຍ ເນາະພີ່ນ້ອງ ເອີຍ ເນາະພີ່ນ້ອງເນາະ. ບັນຍາກາດຂອງເຮືອນຂອງເຂົາເຈົ້າ ໂອ້ໂຫ ເບິ່ງ ເຮົາຈະໄປເບິ່ງພີ່ນ້ອງ. ນີ້ຄືເຮືອນເພິ່ນ ຂໍໂທດຂໍອະໄພເດີ. ນີ້ເຫັນບໍ່ນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ອັນນີ້ຈະເປັນເຮືອນ ເຫັນບໍ່? ຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ໂຫ ຕູ້ເຢັນນີ້ຊິເພິ່ນເອົາມາແຕ່ໃສ ຫາມມາແຕ່ໃສເນາະ. ອັນນີ້ຄືເຮົາຈະເລາະອັນນີ້ເຮືອນເນາະ ຄືເຫັນເຮືອນແບບນີ້ແລ້ວກໍຄິດເຖິງຕອນຍັງນ້ອຍໆ ຄິດຮອດຕອນຍັງນ້ອຍໆ ພີ່ນ້ອງເອີຍ. ແບບເຮືອນເຮົາກໍແບບນີ້ແຫຼະເນາະ ແຕ່ວ່າບ້ານເຮົາມັນຫຼາຍຫຼັງເນາະ ແຕ່ກີ້ເນາະ ແບບປະມານ 2006 2007 ນັ້ນແຫຼະພີ່ນ້ອງ. ແຕ່ເຮົາ ບ້ານເຂດເຮົາມັນ ເຂົາເຈົ້າຈະບໍ່ມຸງໃບອັນນີ້ເນາະ ເຂົາເຈົ້າຈະມຸງຫຍ້າ ຈັກຫຍ້າຫຍັງເອີຍເນາະ ພີ່ນ້ອງເນາະ. ອັນນີ້ເຂົາເອົາໃບຫຍ້າອັນນີ້ມາມຸງ ເຫັນບໍ່ພີ່ນ້ອງເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ ເຮົາຈະມາເລາະທົ່ວ ເປັນບັນຍາກາດທີ່ໝູ່ບ້ານທີ່ສຸເພິ່ນບໍ່ຍອມອອກໄປຢູ່ທີ່ເຂົາຈັດສັນໃຫ້ເນາະ. ເພິ່ນວ່າບ່ອນທຳມາຫາກິນມັນຫຍຸ້ງຍາກຫຼາຍ ເພາະຄົນມັນຫຼາຍພີ່ນ້ອງ. ໄປພີ່ນ້ອງ FC ໄປເລາະ ເລາະໄປທົ່ວໆເລີຍ. ໂອເຄພີ່ນ້ອງ ມື້ນີ້ເຮົາມາຈັກຄົນ? ເຮົາມາຈັກຄົນວະ? ຫ້າຄົນ ຫ້າຄົນເນາະພີ່ນ້ອງເນາະ. ແຕ່ວ່າເຮືອນມັນນີ້ນະ ຂ້ອຍຍອມຮັບວ່າອັນໜຶ່ງກໍຄືຍາມຮ້ອນນີ້ຄັກອີ່ຫຼີໃດ໋ເນາະ ອັນແບບມັນເຢັນຫັ້ນນະ ມັນບໍ່ຄືສັງກະສີນະ. ຄົນດັງເນາະ ຊື່ແນວໃດກໍຊື່ຊ່ອງນະ? ຊື່ບ່າວເມົາເລີພີ່ນ້ອງ ບ່າວເມົາເລີ Channel Channel ເນາະ. ແລ້ວກໍຂໍຝາກໃຫ້ພີ່ນ້ອງໄປຕິດຕາມເພິ່ນແດ່ເນາະ ບ່າວເມົາເລີ Channel ເນາະ. ໂອເຄພີ່ນ້ອງ ໄປພີ່ນ້ອງ ເຮົາຈະມາ ໂອເຄພີ່ນ້ອງ ຈະໄປເລາະເນາະ ໄປຮອດພຸ້ນ. ບັນຍາກາດຂອງໝູ່ບ້ານນີ້ທີ່ເຮົາໄດ້ເລາະ ແຕ່ເຂົາເຈົ້າກໍເວົ້າໄດ້ຢູ່ພາສາລາວເນາະພີ່ນ້ອງ. ໂອເຄພີ່ນ້ອງ ເຮົາຈະໄປພຸ້ນ ພຸ້ນບັນຍາກາດຂອງເພິ່ນ. ໂອເຄ ເພິ່ນຕ້ອງການກາເຟ ແຕ່ວ່າເສຍດາຍເຮົາບໍ່ໄດ້ຖື ເຮົາກໍບໍ່ໄດ້ຄິດວ່າຊິມາໄກເຖິງຂະໜາດນີ້ນະ ຂີ່ເຮືອມາແຕ່ພຸ້ນ ເພິ່ນ ພີ່ນ້ອງພາໄປຫາກິນເນາະ ຫາປາ ຂີ່ເຮືອລອງເບິ່ງເນາະ. ອັນນີ້ວ່າເຮືອນພໍ່ເຖົ້ານະ ເອີ. ວ່າສົມມຸດວ່າເຮົາໄປຮອບໜ້າ ພໍ່ເຖົ້າຊິຝາກຫຍັງຈາກເຮົາ ໃຫ້ເຮົາຊື້ຫຍັງມາ? ກາເຟບໍ່? ເອີ ຄືວ່າກິນນຳລູກນຳຫຼານກັນແມ່ ໄດ້ ຄັນເຮົາມາອີກ ຄັນເຮົາມາຖ່າຍອີກຫັ້ນນະ ສັ່ງກາເຟຫັ້ນໄດ້ເດີ. ເພິ່ນຈະກິນກາເຟ ພໍ່ເຖົ້ານີ້. ກາເຟແດງບໍ່? ເສຍດາຍຢູ່ນະ ເຮົາກໍບໍ່ໄດ້ຄິດ ບໍ່ໄດ້ຝັນວ່າຊິມານີ້ນະ. ໄດ້ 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 ແມ່ເອີຍ ຄັນເຮົາມາເຮົາຊິຊື້ໃຫ້ດອກ ກາເຟ. ໂດຍ ໂດຍ ໂອເຄພີ່ນ້ອງ ໂດຍ ມາຢູ່ເຫິງແລ້ວບໍ່ຢູ່ນີ້? ໂອ້ ກໍຢູ່ເຫິງຢູ່. ເອີ ຫຼາຍປີແລ້ວເນາະແມ່ເນາະ ບໍ່ໄດ້ອອກໄປໃສເລີຍ ຢູ່ແຕ່ບ່ອນດຽວນີ້. ກໍຢູ່ໃນບ້ານເກີດເມືອງນອນແມ່ ບ້ານເກີດເມືອງນອນແມ່ຢູ່ນີ້ເນາະ. ເອີ ເອີ ສະແດງວ່າຢູ່ກັບທຳມະຊາດ ກິນກັບທຳມະຊາດແມ່ນບໍ່? ເອີ ຄືທຳມະຊາດລະລູກເອີຍ. ເຮັດໄຮ່ເຮັດສວນຄືກັນບໍ່ຢູ່ນີ້? ເອີ. ເອົາ ມັນບ່ອນມີລູກຫຼານແຫຼະ ລູກຫຼານເນາະ. ເອີ ເຮັດສວນກິນ ເຮັດສວນກິນເນາະ. ເລັກໆນ້ອຍໆນີ້ແຫຼະ. ຄືເວົ້າແຫຼະ ເຮົາເຄີຍຢູ່ ແລ້ວເຮົາໄປຢູ່ບ່ອນອື່ນ ບ່ອນຢູ່ບໍ່ໄດ້ແມ່ນບໍ່? ແມ່ນ ເປັນຫາກ້ອນແມ່ເຖົ້າຍັງຈັກຄືນ ຫຼືຜູ້ທີ່ຜູ້ແດນລູກຊາຍມາອ້ອງເອົາເມືອ. ບໍ່? ອອກເມືອພຸ້ນ. ເອົາເມືອໃສ? ເມືອພຸ້ນ. ໂອ້ ບໍ່ເມືອ ເມືອຮອດພຸ້ນນີ້ ຢູ່ບໍ່ໄດ້. ຄອງແຕ່ແຈ້ງ. ໂອ້ ຄອງແຕ່ແຈ້ງແລ້ວຢາກມາພີ້. ໂອ້ ໃຫ້ລູກເຜົາເມືອໂຕ. ເອີ ໂອ້ ເຄີຍກິນ ບໍ່ຄືດິນດອນຕອນຍາມນີ້. ແມ່ນ ແກງດຽວກິນແກງໜໍ່ໄມ້ກະລຸກມາກະເຮັດຊິນີ້ ໄປກະໝົດມື້ເຮັດໃຫ້ເພິ່ນພຸ້ນແລ້ວລູກເອີຍ. ອັນນີ້ລຸກຂຶ້ນມາໄປແວະດຽວໄດ້ແລ້ວເນາະ ໜໍ່ໄມ້. ອັນນີ້ບໍ່ຫັກເອົາ ອັນນີ້ບໍ່. ເອີ ແຄມບ້ານແລ້ວເນາະ. ເອີ ເຮົາຄືແມ່ນີ້ໄປກໍບໍ່ທັນເພິ່ນໃດ. ໂດຍ ໂດຍ ໂດຍ. ພຸ້ນລະໄປແຕ່ໄກຄັນກົກ ເພິ່ນຫັນເພິ່ນແຮງ. ນີ້ຄືບັນຍາກາດຂອງໝູ່ບ້ານພີ່ນ້ອງ. ໂອ້ ຊິເພິ່ນເວົ້າພາສາເພິ່ນນະ. ເອີ ໄປກໍມີແຕ່ລະ ແຕ່ຈະຮຽກແຕ່ອາຈໍມັນ. ເອົາ ພີ່ນ້ອງເນາະ. ຈະລື່ນກໍໄດ້ ກໍໄດ້ ຈະລື່ນເດ້ ແຊບໄໝ? ຈະລື່ນເດ້ ເອົາມາໄມ່ໄດ້ ໂອ້ ປ້ານີ້ປັນຢູ່ບໍ່ນີ້ ອາເຈນີ້ ແຕ່ເມຍໄປເສຍມື້ ບໍ່ຫາເມຍໃໝ່ບໍ່? ໂອ້ ຫາກໍຍັງຫານະ ຍັງຫາຢູ່ບໍ່ດຽວນີ້ກະ? ໂອ້ ຫານະ ຢູ່ບໍ່ໄດ້ເດ້ ຄົນເຄີຍໄດ້ເມຍ ໂອ້ ຢູ່ເພຍ ຢູ່ຊົດໄດ້ຂ້ອຍ ຢູ່ບໍ່ໄດ້ເລີຍ ເມຍໜີໄດ້ 3 ເດືອນ ໂອ້ ເປັນບ້າ ເປັນບ້ານີ້ ເຂົາເຫັນ ໂອ້ ເປັນບ້າໃບຕານນີ້ ເປັນຍອມຮັບ ເອົາເນາະ ຍອມຮັບເລີຍໄດ໋ ເຮົາຄົນ ຊ່ວຍຕົວເອງຫວາ ໂອ້ ບໍ່ລອດ ໄປບໍ່ລອດນ້ອງ ເອົາໄປບໍ່ລອດ ຊ່ວຍຕົວເອງ ຄົນເຄີຍມີຄອບຄົວເນາະ ເຄີຍມີເມຍ ແລ້ວບໍ່ມີເມຍ ໂອ້ ບໍ່ ຂໍໂທດນຳ ຂໍຖາມ ຄືເມຍອ້າຍແຕ່ລະຄົນນີ້ ອ້າຍປະເຂົາ ຫຼືວ່າເຂົາປະອ້າຍແຕ່ລະຄົນ? ເຂົາປະອ້າຍເດ້ ອ້າຍບໍ່ໄດ້ປະເດ້ ທຸກໆຄົນນະ? ເອີ ທຸກໆຄົນ ເຂົາປະອ້າຍ ອັນນີ້ກໍເຂົາໜີເດ້ ເມຍໜີເດ້ ຂ້ອຍບໍ່ໄດ້ປະ. ເບິ່ງເມຍລາວຈົນ 10 ປາຍຄົນພີ່ນ້ອງ. ເອີ ຢາກຮອດ ຢາກໝໍ້ເດ້ ຢາກໝໍ້ລະ 10 ປາຍ. ບໍ່ແມ່ນທົ່ວປະເທດລາວບໍ່ຈັກ ທົ່ວບໍ່ທົ່ວ ບໍ່ແມ່ນແຕ່ລະແຂວງ ມັນອ້າຍຍາຍມັນລະບໍ່ຈັກບໍ່? ຍາຍ ແຕ່ວ່າມີຢູ່ອັດຕະປືກໍສອງຄົນ ຢູ່ອັດຕະປືສອງຄົນ ເມືອງພູວົງຜູ້ໜຶ່ງ ເມືອງໄຊເສດຖາຜູ້ໜຶ່ງ. ໂອ້ ລູກໝໍຮຽນຕຳຫຼວດໄດ້ຢູ່ເມືອງໄຊເສດຖາເດ້ ເມຍນະ? ເອີ ບໍ່ ລູກຊາຍ ລູກຊາຍ ອໍ ຮຽນຕຳຫຼວດສອງຄົນ. ຢູ່ສາລະວັນບໍ່ມີ? ບໍ່ ສາລະວັນບໍ່ໄດ້ເອົາເດ້. ຢູ່ເຊກອງຈັກຄົນ? ບໍ່ ເຊກອງບໍ່ໄດ້ເອົາ. ເອີ ອັດຕະປື ເອີ ອັດຕະປືສອງຄົນ ອັດຕະປືສອງຄົນ ແລະ ແລະຢູ່ກາສີຄົນໜຶ່ງ. ເອີ ກາສີຄົນໜຶ່ງ ຢູ່ຫົວພັນຄົນໜຶ່ງ. ຫົວພັນອີກ? ເອີ ເອົາຫົວພັນອີກ. ໂອ້ ເອົາຢູ່ບໍ່ແກ້ວຜູ້ໜຶ່ງ ບໍ່ແກ້ວກໍເອົາປີໜຶ່ງ ຊື່ສຸກ. ໂອ້ ໄດ້ລູກຜູ້ໜຶ່ງ ບໍ່ແກ້ວເດ້ ຜູ້ຊາຍ. ດຽວນີ້ຈະຮອດ 4-5 ປີ ບໍ່ເອຊື່ມັນ. ໂດຍ ໂດຍ ຢູ່ບໍ່ແກ້ວຜູ້ໜຶ່ງ. ສຸດຍອດ ສຸກຂະມຸ ກາສີຄົນຂະມຸ. ເອີ ເອີ ຊາວຂະມຸ. ຂະມຸນີ້ມັນຖືກອັນຂະມຸ ເດ້ພີ່ນ້ອງ ພາສາຕົວເອງກໍ ພໍໄດ້ຢູ່ ພໍໄດ້ເນາະ. ນີ້ຄືຊົນເຜົ່າ ລະແວເດ້ ຕ້ອງເລື່ອງເອົາເຮີໄດ້ຊິເພິ່ນເວົ້ານີ້ພີ່ນ້ອງ FC ເນາະ. ເອົາພີ່ນ້ອງ ຄລິບນີ້ກໍຈົບສ່ຳນີ້ກ່ອນ ກົດໄລກົດແຊກົດຕິດຕາມໃຫ້ເດີ. ນີ້ ບ່າວແນັດ ເຄີຍຜູ້ໄທ ເອົາ ໄປຫາປາພຸ້ນ ບັນຍາກາດ.